ກາຍວອກ ຫຼືວ່າເປັນສະພານລອຍກໍບໍ່ຮູ້ຄືກັນ ເພາະວ່າຂ້ອຍຫຼົງມາ ຂ້ອຍກໍບໍ່ຮູ້ວ່າຊິເວົ້າແບບໃດ. ແຕ່ວ່າເຂົາເຈົ້າເຮັດແບບງາມແຮງ ໃຫຍ່ແຮງ ກວ້າງແຮງ. ເບິ່ງເດີ ງາມແຮງປະເທດໄທນະພວກເຈົ້າ. ໂອ້ ເພິ່ນກໍຊິມີລິບແດ່ ອູ້ ສະດວກສະບາຍແຮງ ມີລິບເພື່ອການ ຫຼືວ່າຄົນຜູ້ເຖົ້າຜູ້ອາວຸໂສທີ່ເຂົາເຈົ້າຂຶ້ນລົງລິບບໍ່ໄດ້ ລົງບັນໄດບໍ່ໄດ້ ມັນມີບັນໄດເລື່ອນນຳ. ໂອ້ ເຫຼັກນີ້ບໍ່ທຳມະດາເລີຍ. ໂອ້ ຄັກແຮງ ກັນຝົນກັນຫຍັງໄດ້ດີສະບາຍ. ໂອ້ ປະເທດໄທນີ້ສະບາຍແຮງ. ເຂົາເຈົ້າ ພື້ນນີ້ເຂົາເຈົ້າກະປູກະໂລໝົດໃດ໋ ກວ້າງແຮງ ສຸດຍອດ ສຸດຍອດເລີຍ. ຊິພາທຸກຄົນເບິ່ງຝັ່ງນີ້ເດີ. ໂອ້ ຝັ່ງນີ້ກໍຊິເປັນແມ່ນ້ຳເນາະ ເປັນແມ່ນ້ຳເຈົ້າພະຍາ. ໂອ້ ມີເຮືອຍາວຢູ່ກາງນ້ຳນຳ. ຂ້ອຍຊິຊູມມາເບິ່ງເດີພວກເຈົ້າ. ງາມແຮງ ສຸດຍອດເລີຍ ຄັກໆໆ. ດຽວເຮົາຊິພາກັນໄປເບິ່ງທາງໜ້າວ່າມັນມີຫຍັງແດ່. ອູ້ຍ ເຈົ້າເຈີໂຕເປັນຫຍັງກໍບໍ່ຮູ້ ກະຮອກ ບ້ານຂ້ອຍເອີ້ນວ່າກະຮອກ ແຕ່ວ່າປະເທດໄທເຂົາເຈົ້າເອີ້ນວ່າເປັນຫຍັງຂ້ອຍກໍບໍ່ຮູ້ຄືກັນ. ເຮົາກໍຊິໄປເບິ່ງນຳກັນເລີຍ. ອໍ ມັນກໍຊິມີໂຊນແຍກໄປແບບນີ້ເນາະ. ອໍ ມັນມີຫຼາຍທາງເລີຍ ທາງກວ້າງ ທາງໃຫຍ່ ຄັກໆໆໆ. ຖະໜົນບ້ານເພິ່ນກໍກວ້າງແຮງ ເບິ່ງຊິ ທາງກາງກໍມີຕົ້ນໄມ້ໃບຫຍ້າ ເຂົາເຈົ້າຕົກແຕ່ງດີ ເບິ່ງໄໝ ຄັກແຮງ ຖະໜົນບ້ານເຂົາເຈົ້ານະ ເປັນສີ່ເລນ. ທາງລຸ່ມກໍຊິເປັນຕຶກ ເປັນບ້ານ ເປັນເຮືອນ ເປັນຫ້ອງເຊົ່າ ເປັນທີ່ພັກເນາະ ເປັນຕຶກ ເປັນບ້ານເຮືອນໝົດ ຄັກຫຼາຍ. ເປັນບ່ອນເຂົາເຈົ້າເຮັດວຽກ ເປັນຕຶກໝົດເລີຍເນາະ ທາງກ້ອງມັນກໍໄດ້. ມີຕົ້ນໄມ້ ມີໃບຫຍ້າຂຽວ. ອັນນີ້ກໍຊິເປັນຫໍສົບເມືອງສະໝຸດປາການພວກເຈົ້າ. ອູ້ ງາມແຮງ ສວຍງາມແຮງພີ່ນ້ອງເອີຍ. ຝັ່ງນີ້ກໍຊິເປັນຫໍສົບເມືອງ ສູງແຮງ. ຂ້ອຍເຄີຍມາເທື່ອໜຶ່ງແລ້ວ ແຕ່ຂ້ອຍບໍ່ໄດ້ອັດຄລິບ. ດຽວມື້ໜ້າຂ້ອຍຊິໄປອີກຕື່ມເທື່ອໜຶ່ງ ແລ້ວຂ້ອຍຊິອັດຄລິບໃຫ້ພີ່ນ້ອງເບິ່ງເດີ. ມັນເຫັນໝົດເລີຍ ເຫັນວິວທຳມະຊາດໝົດເລີຍ ເຫັນວິວ ເຫັນນ້ຳ ເຫັນຫຍັງ. ຝັ່ງນັ້ນກໍຊິເປັນນ້ຳ ຝັ່ງນັ້ນກໍຊິເປັນແມ່ນ້ຳ. ຝັ່ງນັ້ນຊິເປັນແມ່ນ້ຳ ກໍຄືວ່າຝັ່ງນັ້ນເປັນແມ່ນ້ຳ ແມ່ນ້ຳເຈົ້າພະຍາເນາະ. ກໍມີນັກທ່ອງທ່ຽວ ມີຄົນເຂົາເຈົ້າມາລ່ອງເຮືອ ເຂົາເຈົ້າມາລ່ອງເຮືອຊົມວິວ. ລ່ອງເຮືອກໍຊິເປັນຄືແບບເຂົາເຈົ້າລ່ອງເຮືອຢູ່ນ້ຳຂອງບ້ານເຮົາຫັ້ນລະ. ບ້ານເຮົາເຂົາເຈົ້າກໍຊິເປັນແບບ ເປັນເຂົາເຈົ້າລ່ອງເຮືອຊົມວິວແບບເໝົາເປັນລອບ. ອັນນີ້ເຂົາເຈົ້າກໍມີຄືກັນ ມີເປັນເໝົາເປັນລອບ ເປັນລອບໄປ ກໍຄືວ່າມີອາຫານ ມີຫຍັງຢູ່ເຮືອຫັ້ນຄົບໝົດເລີຍ. ດຽວມື້ໜ້າຂ້ອຍໄປແລ້ວຂ້ອຍຊິອັດຄລິບໃຫ້ພວກເຈົ້າ ໃຫ້ພີ່ນ້ອງໄດ້ເບິ່ງນຳກັນວ່າມັນເປັນແນວໃດ ມັນຄັກສ່ຳໃດ ເພາະວ່າປະເທດໄທນີ້ເຂົາເຈົ້າພັດທະນາໄປໄກແຮງ. ໂອ້ ນີ້ນັ້ນນະ ເຫັນລົດໄຟຟ້ານຳຢູ່ເທິງອາກາດຫັ້ນ ເຂົາເຈົ້າລົດໄຟຟ້າ DPF ອັນນີ້ກໍບໍ່ຮູ້ວ່າມັນສາຍຫຍັງ. ທາງສະກາຍວອກຂອງເຂົາເຈົ້ານີ້ຍາວແຮງ ໃຫຍ່ແຮງ. ອັນນີ້ກໍຊິເປັນບ່ອນທີ່ວ່າເຂົາເຈົ້າກຳລັງກໍ່ສ້າງ ເຂົາເຈົ້າເຮັດຕຶກ ເຂົາເຈົ້າກຳລັງກໍ່ສ້າງຢູ່ ອັນນີ້ກໍ ໂອ້ ຄັກແຮງ. ເຂົາເຈົ້າກໍຊິຍ່າງອອກກຳລັງກາຍ ເຂົາເຈົ້າກໍຊິຍ່າງຢູ່ນີ້ ເພາະວ່າຫົນທາງຢູ່ບ່ອນນີ້ນະກວ້າງແຮງ ບ່ອນສະພານນີ້ນະກວ້າງແຮງ. ເຫັນຄົນມາອອກກຳລັງກາຍ ຕັ້ງແຕ່ຂ້ອຍອັດຄລິບ ຂ້ອຍຍ່າງມາກໍເຫັນຄົນມາອອກກຳລັງກາຍຫຼາຍຢູ່ບ່ອນນີ້ນະ. ອັນນັ້ນກໍຊິເປັນແມ່ນ້ຳ ອັນນັ້ນຝັ່ງນັ້ນກໍຊິເປັນແມ່ນ້ຳເຈົ້າພະຍາ ກໍຊິມີຄົນມາອອກກຳລັງກາຍຢູ່ພຸ້ນ ຢູ່ທາງແຄມນ້ຳກໍມີຄົນມານັ່ງກິນເຂົ້າຢູ່ລິມນ້ຳກໍມີ. ຢູ່ນີ້ກໍຊິມີຄົນມາອອກກຳລັງກາຍກໍມີ. ສຸດຍອດແຮງ ເຂົາເຈົ້າໄປວຽກໄປການຫຍັງກະຍ່າງທາງນີ້ໄດ້ ເພາະວ່າທາງລຸ່ມມັນກະອັນຕະລາຍ. ຢູ່ລຸ່ມກໍມີຟຸດບາດຄືກັນ ແຕ່ວ່າຢູ່ເທິງນີ້ມັນກະຊິສະບາຍກວ່າ ເພາະວ່າຢູ່ທາງລຸ່ມມັນກະຊິມີລົດ ແຕ່ວ່າຢູ່ເທິງນີ້ມັນກະຊິປອດໄພກວ່າ. ເປັນຄົນມາອອກກຳລັງກາຍ. ຍາວແຮງພວກເຈົ້າຢູ່ນີ້ນະ ເບິ່ງແມ ເຂົາເຈົ້າເຮັດນະດີ ແບບສະດວກສະບາຍໝົດເລີຍ ເຂົາເຈົ້າເຮັດນະ ເບິ່ງແມ. ໂອ້ ເຫຼັກນີ້ກໍບໍ່ແມ່ນເຫຼັກທຳມະດາເດ້ນີ້ ເຫຼັກນີ້ ໂອ້ ສຸດຍອດເລີຍ. ອັນນີ້ກໍແມ່ນຫົນທາງລົດໄຟເນາະ ລົດໄຟຟ້າ BTS ທີ່ເຂົາເຈົ້າຂີ່ເທິງໄຟຟ້າ ຂີ່ເທິງຫົວເຮົາເລີຍເດ້ເຂົາເຈົ້າ. ແຕ່ວ່າຢູ່ປະເທດລາວເຮົາກໍຍັງບໍ່ທັນມີເທື່ອ ປະເທດເຂົາເຈົ້ານີ້ພັດທະນາໄປໄກແຮງ ສະດວກສະບາຍໃນການເດີນທາງ ໃນການທ່ອງທ່ຽວແບບນີ້ນະ. ນີ້ ຄັກແຮງ ລົດນີ້ທ່ຽວຕະຫຼອດເດ້ເຈົ້າ. ອັນນີ້ກໍແມ່ນຫົນທາງເນາະ ເສັ້ນທາງຂອງ BTS ແຕ່ວ່າບໍ່ຮູ້ວ່າແມ່ນສາຍຫຍັງ. ເມື່ອກີ້ກໍເຫັນໜ້ອຍໜຶ່ງວ່າມັນແມ່ນລົດສີແດງເນາະ. ອັດຄລິບນີ້ຊິໄດ້ເຫັນບໍ່ວ່າເຂົາເຈົ້າຊິຜ່ານມາບໍ່? ວ້າວ ພວກເຈົ້າເຫັນບໍ່ ເຫັນບໍ່? ລົດໄຟຟ້າຂີ່ຢູ່ບົນອາກາດເລີຍເຈົ້າ ເບິ່ງແມ. ຄັກໆໆໆໆ. ເຂົາເຈົ້າກໍເຮັດທາງແຍກແບບມີບ່ອນລົງ ມີທາງລົງໄປເນາະ. ເວລາທີ່ເຮົາຢາກລົງໄປທາງລຸ່ມ ເຂົາເຈົ້າກໍຊິເຮັດເປັນໄລຍະ. ອັນນີ້ກໍເປັນທາງລົງໄປຝັ່ງນັ້ນເນາະ. ອັນທາງນີ້ຍ່າງໄປນີ້ກໍຊິເປັນທາງທີ່ວ່າໄປຂຶ້ນ BTS ທີ່ວ່າລົດໄຟຟ້າເມື່ອກີ້ທີ່ເຂົາເຈົ້າຜ່ານໄປເມື່ອກີ້ນີ້ນະ ເຂົາເຈົ້າກໍຊິໄປຂຶ້ນຢູ່ນີ້ ເຂົາເຈົ້າກໍຍ່າງໄປຕາມທາງນີ້ແຫຼະ. ໂອ້ ງາມໆໆ ພວກເຈົ້າເບິ່ງແມ ສຸດຍອດເລີຍ ງາມແທ້ງາມວ່າ. ລົດໄຟທີ່ເຮົາເຫັນເຂົາເຈົ້າຜ່ານໄປເມື່ອກີ້ ລົດ BTS ໄຟຟ້າທີ່ວ່າລອຍຜ່ານຢູ່ອາກາດເມື່ອກີ້ນີ້ ກໍຄືວ່າເຂົາເຈົ້າມາຈອດຢູ່ບ່ອນນີ້ ແລ້ວກໍມີຄົນທີ່ວ່າຜູ້ໂດຍສານເນາະ ເຂົາເຈົ້າກໍມາລົງຢູ່ນີ້ເລີຍ ແລ້ວມັນກໍຊິມີທາງຍ່າງຕໍ່ກັບໂຕນີ້ນີ້ແຫຼະ ໂຕທີ່ຂ້ອຍຍ່າງມານີ້ນະ. ເຂົາເຈົ້າຂີ່ມາແລ້ວກໍຄູ່ າຊິຂຶ້ນໄປ ເຂົາເຈົ້າກໍຕ້ອງມາຖ້າຢູ່ຫັ້ນ ຊື້ປີ້ຊື້ຫຍັງຢູ່ເທິງຫັ້ນ. ພວກເຈົ້າເບິ່ງເດີ ຄັກແຮງ. ມີແບບນີ້ນຳ ຕັ້ງແຕ່ເກີດມາຫາກໍເຄີຍເຫັນເດ້ພວກເຈົ້າ ແບບມັນ ຂ້ອຍບໍ່ເຄີຍເຫັນແບບນີ້ຈັກເທື່ອເລີຍເຈົ້າ. ຫາກໍມາເຄີຍເຫັນຢູ່ປະເທດໄທນີ້ແຫຼະ ເພິ່ນພັດທະນາໄປໄກຂະໜາດນີ້ ຫາກໍເຄີຍພົບເຄີຍເຫັນ ສຸດຍອດເລີຍ. ໂອ້ ບໍ່ຄິດວ່າມັນຊິມີແບບນີ້. ຂໍໂທດຂໍອະໄພນຳຄົນເບິ່ງຫຼາຍໆເດີ ເພາະວ່າເຮົາຍັງເປັນມືສະໝັກຫຼິ້ນ ເຮົາຍັງບໍ່ມີໄມເທື່ອເນາະ ມັນກໍເລີຍວ່າຊິໄດ້ຍິນສຽງຈາກຂ້າງນອກ ສຽງລົດສຽງລາງທີ່ວ່າເຂົາເຈົ້າຂັບໄປເຮັດວຽກ ຂັບໄປກັບບ້ານຊີ້ນະ ເຂົາເຈົ້າຂັບຜ່ານໄປຜ່ານມາ ເຮົາອັດຄລິບຢູ່ເທິງຊີ້ນະ ມັນກໍຊິມີສຽງເຂົ້າມາ ສຽງລົດສຽງລາງ ມັນກໍຊິສຽງດັງແດ່. ຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີ. ງາມແຮງ ງາມແທ້ງາມວ່າເຈົ້າເອີຍ. ວ້າວ ເຈົ້າເບິ່ງແມ ມີແຕ່ຕຶກສູງໆ ມີແຕ່ຕຶກງາມໆໝົດເລີຍ. ອັນນີ້ກໍຊິເປັນຫ້ອງການ ເປັນຮ້ານຂາຍເຄື່ອງເນາະ. ແຕ່ຢູ່ບ້ານເຮົາຍັງບໍ່ໄດ້ມີຕຶກສູງຂະໜາດນີ້ເດ້ ຢູ່ປະເທດລາວ. ຫາກໍມາເຫັນຕຶກສູງ ເຫັນແບບນີ້ຢູ່ປະເທດໄທນີ້ແຫຼະ ປະເທດລາວຍັງບໍ່ທັນມີເທື່ອ. ເພິ່ນພັດທະນາໄປໄກແຮງ. ອູ້ ສຸດຍອດເລີຍ. ຫາຂ້ອຍເຫັນຄັ້ງແລກ. ຝັ່ງນີ້ກໍຊິເປັນແມ່ນ້ຳເຈົ້າພະຍາເນາະ. ດຽວເຮົາຍ່າງໄປເບິ່ງນຳກັນວ່າມັນຊິເປັນແນວໃດ. ຄົນເຂົາເຈົ້າມາອອກກຳລັງກາຍ ເຂົາເຈົ້າກໍມາອອກແບບ ໂອ້ ສຸດຍອດເລີຍພວກເຈົ້າ. ເຂົາເຈົ້າພັດທະນາ ການພັດທະນາຂອງເຂົາເຈົ້ານະ ໄປໄກແຮງ. ຄັກໆໆໆ. ເຫຼັກນີ້ກໍບໍ່ແມ່ນເຫຼັກທຳມະດາ ເຂົາເຈົ້າເອົາມາໃສ່ນີ້ ເຂົາເຈົ້າເຮັດດີແໜ້ນໜາ. ໂອ້ ສຸດຍອດເລີຍເບິ່ງແມ. ຕຶກກໍມີແຕ່ຕຶກສູງໆ ຢູ່ປະເທດໄທນະ. ເບິ່ງແມ ຕຶກບ້ານເຂົາເຈົ້ານະ ສູງແທ້ສູງວ່າ. ທ້ອງຟ້າກຳລັງງາມເລີຍ. ນີ້ກໍຊິເປັນແມ່ນ້ຳເຈົ້າພະຍາເນາະ. ດຽວຄົນເຂົາເຈົ້າກໍຊິມາຍ່າງອອກກຳລັງກາຍ ຍ່າງອອກກຳລັງກາຍ ຍ່າງຫຼິ້ນພັກຜ່ອນ. ເຂົາເຈົ້າໄປວຽກມານະ ເລີກວຽກມາ ເຂົາເຈົ້າກໍຊິມາພັກຜ່ອນຢູ່ນີ້ແຫຼະ ຍ່າງຫຼິ້ນ ຊື້ຂອງກິນມານັ່ງຫຼິ້ນ ພັກຜ່ອນເຊົາເມື່ອຍ. ຄົນອອກກຳລັງກາຍຫຼາຍແຮງເຂົາເຈົ້າ. ເພິ່ນກໍຊິພາລູກພາຫຼານເພິ່ນມາແລ່ນຫຼິ້ນ. ອັນນີ້ກໍຊິເປັນສະພານພູມິພົນເດີ ແຕ່ວ່າມັນໄກແຮງ ກ້ອງເຮົາມັນຊູມບໍ່ເຫັນຊັດ. ແຕ່ວ່າຢູ່ອັນຕົວຈິງງາມແທ້ງາມວ່າເຈົ້າເອີຍ. ງາມແທ້ງາມວ່າ ແມ່ນ້ຳເຈົ້າພະຍາ ອ້ອມຮອບແມ່ນ້ຳກະຊິ ຟາກນັ້ນກະຊິເປັນຕົ້ນໄມ້ຂຽວ ຟາກນີ້ກະຊິເປັນແບບເຂົາເຈົ້າເຮັດບ່ອນທ່ອງທ່ຽວເນາະ ເປັນແບບບ່ອນແຄມນ້ຳ. ນີ້ ຫຼຽວໄປຖ່າຍໄປກະຊິເຫັນແຕ່ຕຶກ ແຕ່ລະຕຶກ ແຕ່ຮ້ານ ແຕ່ອັນນັ້ນໝົດ ເຈົ້າເບິ່ງແມ. ໂອ້ ງາມແທ້ງາມວ່າ ບໍ່ຄິດວ່າຊິມີແບບນີ້ຢູ່ໃນໂລກນີ້ນະ ເຈົ້າເອີຍ. ງາມແທ້ງາມວ່າ ງາມຄັກງາມແນ່. ໂອ້ ແມ່ນເຈົ້າ ມາເຫັນນົກ ນ້ອງນົກນ້ອຍ. ໂອ້ຍ ເພິ່ນເຮັດຮັງຢູ່ເທິງນີ້ ເຈົ້າເອີຍ ເບິ່ງແມ ເພິ່ນເຮັດຮັງຢູ່ເທິງນີ້ ສ່ຳປີນີ້ນະ. ງາມແທ້ງາມວ່າ ຢູ່ກາງນ້ຳກໍມີເຮືອນຳເຈົ້າ. ຂ້ອຍກໍບໍ່ຮູ້ວ່າເປັນເຮືອຫຍັງ ແມ່ນເຮືອຂົນສິນຄ້າ ຫຼືວ່າເຮືອເຂົາເຈົ້າເຮັດຫຍັງກໍບໍ່ຮູ້ ຢູ່ກາງນ້ຳນະ ເປັນເຮືອໃຫຍ່ແຮງ. ຢູ່ໃນກ້ອງມັນອາດຊິບໍ່ໃຫຍ່ ແຕ່ວ່າຕົວຈິງມັນໃຫຍ່ແຮງເດ້ເຈົ້າ. ຂ້ອຍຊິຊູມໃຫ້ເຈົ້າເບິ່ງເດ້. ດີວ່າ ລົມເຢັນຈ້ອຍໆ. ຄລິບນີ້ກໍຝາກໄວ້ເທົ່ານີ້ກ່ອນເດີພີ່ນ້ອງເດີ, ຝາກກົດໄລ ກົດແຊ ກົດຕິດຕາມໃຫ້ສາວນ້ອຍຄົນນີ້ແດ່ ທີ່ຮຽນຕັດຄລິບໃໝ່ໆເນາະ. ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ, ຝາກເປັນກຳລັງໃຈໃຫ້ກັນແດ່ເດີພີ່ນ້ອງ.